ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ກໍມີເລື່ອງລາວມາລົມກັນຈັກເລື່ອງສອງເລື່ອງເນາະ, ໜ້າຈະສອງເລື່ອງ. ກໍຄືສອງສາມມື້ ວັນທີ 20 ປາຍ ວັນທີ 20 ປາຍເນາະ ໄດ້ຍິນຂ່າວວ່າມີຄົນອີກຜູ້ໜຶ່ງ ບໍ່ແມ່ນ ທີ່ຈິງສົ່ງມາພ້ອມກັນສາມຄົນເນາະ ແຕ່ວ່າເປັນຜູ້ຍິງຜູ້ໜຶ່ງ ເປັນຜູ້ຍິງຜູ້ໜຶ່ງທີ່ມາຈາກລັດມິນນີໂຊຕາ ແລ້ວກະ ກໍຄືມາຖືກສົ່ງມາກະກັກຂັງຢູ່ໝ່ອງດຽວກັນກັບຄົນກ່ອນໜ້ານັ້ນເນາະ ທີ່ຖືກສົ່ງມາ. ແຕ່ວ່າເລື່ອງແລກທີ່ຢາກມາລົມນຳພີ່ນ້ອງຫັ້ນນະ ບໍ່ຮູ້ວ່າທຸກຄົນມີຄວາມຄິດຈັ່ງໃດຫັ້ນນະ ຄິດວ່າຈັ່ງໃດ ຄິດວ່ານາງມົ້ງນີ້ ລາວມີໂອກາດບໍ່? ລາວມີໂອກາດຊິ ລາວຊິຊະນະບໍ່ ເຄສຂອງລາວນີ້ນະ? Will she win? You think she can win her case? ແບບລາວ ເຫດຜົນຂອງລາວ ທຸກຄົນຄິດວ່າພຽງພໍບໍ່ກັບການທີ່ຈະໄປສູ້ຄະດີຫັ້ນນະ ຄະດີລາວຫັ້ນນະ? ຄິດວ່າລາວຊິໄດ້ກັບໄປຢູ່ອາເມລິກາອີກເທື່ອໜຶ່ງບໍ່? ຕາມເລື່ອງລາວຂອງລາວທີ່ເຮົາຕິດຕາມມາ ແລ້ວກະເຮົາສຶກສາມາເນາະ ກໍຄືລາວເກີດຢູ່ສູນອົບພະຍົບຢູ່ປະເທດໄທ ແລະ ລາວກະໄປຮອດອາເມລິກາຕອນລາວອາຍຸ 8 ເດືອນ. ຕອນທີ່ລາວຖືກສົ່ງກັບມາຫັ້ນ ລາວອາຍຸ 37 37 38 ກໍສະແດງວ່າລາວໄປຢູ່ພຸ້ນ ລາວໄປຢູ່ອາເມລິກາມາ 30 ກວ່າປີເນາະ. ລາວສ້າງຄອບຄົວ ແລະ ລູກລາວຫັ້ນຈະມີຕັ້ງແຕ່ 6 ຫາ 20 ປາຍປີ. ສະແດງວ່າລາວສ້າງຄອບຄົວຕັ້ງແຕ່ອາຍຸຍັງນ້ອຍເນາະ, ຕັ້ງແຕ່ອາຍຸ 10 ປາຍປີ ແບບ 15 16 ຫັ້ນນະ. ແລະ ທີ່ລາວສົ່ງມານີ້ກໍຍ້ອນວ່າລາວບໍ່ແມ່ນສັນຊາດ ລາວບໍ່ແມ່ນ US citizen ຫັ້ນນະ, ລາວຍັງຖືໃບຂຽວ. ແລະ ການທີ່ລາວຢູ່ອາເມລິກາຕັ້ງແຕ່ອາຍຸ 8 ເດືອນ ຈົນມາຮອດເກືອບວ່າປັດຈຸບັນໄດ້ເນາະ, ເພາະວ່າລາວຖືກເນລະເທດອອກຈາກປະເທດເດືອນ 3 ດຽວນີ້ກໍເດືອນ 4 ກໍຄືເດືອນກ່ອນນີ້ ລາວກໍຢູ່ປະເທດອາເມລິກາມາຈົນຕະຫຼອດຊີວິດລາວຫັ້ນນະ. ໃນການທີ່ລາວບໍ່ປ່ຽນສັນຊາດ ລາວຖືໃບຂຽວຫັ້ນນະ, ລາວຊິໄປ ແບບ ມັນຊິມີເຫດຜົນພຽງພໍບໍ່? ແບບ ມັນຊິຟັງ ມັນຊິເຮັດໃຫ້ຄະດີຂອງລາວຫັ້ນນະ ມັນຟັງດີບໍ່ ວ່າສຳລັບລາວຊິໄປສູ້ເນາະ, ລາວຊິໄປສູ້ກັບລັດຖະບານອາເມລິກາຫັ້ນນະ, ລາວຊິຂໍກັບຄືນຫັ້ນນະ ແລະ ລາວຊິເອົາເຫດຜົນອັນໃດມາອ້າງ ທີ່ມັນຈະເຮັດໃຫ້ເຂົາຄິດວ່າລາວຮັກປະເທດອາເມລິກາ, ລາວຢາກເປັນຄົນ ລາວຢາກເປັນຄົນເຂົາ, ລາວຍັງ ແບບ ເຂົາຊິໃຫ້ໂອກາດລາວກັບຄືນໄປຢູ່ອາເມລິກາອີກເທື່ອໜຶ່ງຫັ້ນນະ. ແບບ ການທີ່ລາວມີເຫດຜົນ ອີກເຫດຜົນທີ່ຄິດວ່າເນາະ, ຄິດວ່າທະນາຍລາວແນະນຳມາ ແລະ ຄິດວ່າແບບເຫດຜົນໜ້າຈະພຽງພໍ ກໍຄືເຂົາຈະຍົກເອົາເລື່ອງທີ່ແບບວ່າ ພາກຄອບພາກຄົວ ພາກລູກພາກເຕົ້າ ສົ່ງລາວມາປະເທດທີ່ລາວບໍ່ມີພີ່ມີນ້ອງ, ບໍ່ມີຄົນຊ່ອຍເຫຼືອ, ແບບຢູ່ໂດດດ່ຽວ, ຢູ່ໂດດດ່ຽວດຽວດາຍ. ເທົ່າທີ່ເຮົາສັງເກດເບິ່ງນີ້ ມີອັບເດດຄົນອື່ນເນາະ, ສ່ວນຫຼາຍຈະມີແບບເປັນຄົນລາວຫັ້ນນະເນາະ, ບໍ່ແມ່ນຄົນມົ້ງ. ຄົນມົ້ງກໍຖືວ່າເປັນຄົນລາວຄືກັນນັ້ນແຫຼະ, ແຕ່ວ່າເທົ່າທີ່ເຮົາຕິດຕາມອັບເດດຫັ້ນນະ, ເຮົາຈະບໍ່ເຫັນລາວໃນອັບເດດນີ້ເນາະ, ນາງມົ້ງນີ້ ລາວຈະຢູ່ ລາວຈະແຍກໂຕເປັນສ່ວນໂຕຂອງລາວຫັ້ນນະ. ເຮົາຈະບໍ່ເຫັນການອັບເດດຂອງລາວເນາະ. ເຮົາຄິດວ່າ ເຮົາບໍ່ຮູ້ວ່າເຫດຜົນໝ່ອງນີ້ ອາດຈະແບບລາວຢາກເອົາໄວ້ໄປຕໍ່ສູ້ວ່າ ລາວຢູ່ນີ້ແບບໂດດດ່ຽວ ແບບບໍ່ມີພີ່ມີນ້ອງ ບໍ່ມີການຊ່ອຍເຫຼືອ ແລະ ຄິດວ່າການທີ່ລາວຢູ່ອາເມລິກາມາ 30 ກວ່າປີຫັ້ນນະ ແລະ ລາວຍັງຖືໃບຂຽວຢູ່ ມັນເຮັດໃຫ້ເຂົາຄິດວ່າ ເຮັດໃຫ້ລັດຖະບານອາເມລິກາຫັ້ນນະ ບໍ່ເຊື່ອວ່າລາວຫັ້ນຮັກປະເທດອາເມລິກາເນາະ. ອັນນີ້ແມ່ນຄວາມຮູ້ສຶກຂອງເຮົານະ, ພີ່ນ້ອງຄິດວ່າຈັ່ງໃດ? ຄິດວ່າ ໂອເຄ ຄົນຖືກຈັບ ລາວເຮັດຜິດກົດໝາຍເນາະ, ລາວມີຄະດີ ລາວຖືກຈັບ ລາວກະໃຊ້ ລາວກະແບບ ອີ່ຫຍັງລະ ລາວກະຖືກຈອງຈຳໄປແລ້ວ ລາວກະຖືກຈອງຈຳໄປແລ້ວ. ແຕ່ວ່າຢ່າລືມວ່າເຖິງເຈົ້າຊິຖືກຈອງຈຳ ເຈົ້າກະເປັນຄົນທີ່ຢູ່ໃນຊິສເຕັມຂອງເຂົາຫັ້ນນະເນາະ ວ່າເຈົ້າເປັນຄົນທີ່ເຄີຍເຮັດຜິດກົດໝາຍ ແລະ ເຈົ້າມາຢູ່ອາເມລິກາ 30 ກວ່າປີ ເຈົ້າກະຍັງບໍ່ປ່ຽນສັນຊາດ. ມັນຟັງດູດີບໍ່? ພີ່ນ້ອງຄິດວ່າຈັ່ງໃດ? ແລະ ເຮົາກະຖ້າເບິ່ງເນາະ ລຸ້ນໄປນຳກັນວ່າ ລາວຊິມີແບບ ລາວຊິເປັນໄປໄດ້ບໍ່? ລາວຊິມີສິດຈັກເປີເຊັນ ພີ່ນ້ອງວ່າ? ກັບການທີ່ລາວແບບ ແລ້ວກະຢ່າລືມວ່າ ຄອບຄົວລາວຢູ່ອາເມລິກາ ເຂົາກະເປີດແບບ GoFundMe ກະຄືແບບເປີດຮັບບໍລິຈາກຫັ້ນນະ. ອັນນີ້ມັນຊິເຮັດໃຫ້ແບບລັດຖະບານຢູ່ພຸ້ນຄິດວ່າ ການທີ່ລາວບໍ່ຍອມຮັບຄວາມຊ່ວຍເຫຼືອ ຫຼືວ່າລາວບໍ່ອອກມາໃຫ້ອັບເດດອີ່ຫຍັງ ລາວເຮັດໂຕແບບໂດດດ່ຽວຫັ້ນນະ. ມັນເປັນການທີ່ແບບລາວຮຽກຮ້ອງຄວາມສົນໃຈບໍ່? ກະຫຼາຍຄົນຫຼາຍຄິດເນາະ ແບບເຮົາກະ ອັນນີ້ແຫຼະພີ່ນ້ອງ ເຮົາຈັ່ງຄິດວ່າ ຄົນເຮົາຫັ້ນນະ ແມ່ນເຮົາເປັນ ສ່ວນຫຼາຍເຮົາເປັນຄົນເອເຊຍນີ້ ເຮົາຈະມີຄວາມແບບເມດຕາ ມີຄວາມແບບດິຕົນ ແຮ່ງດີເຮົາເປັນຜູ້ຍິງຄືກັນນີ້ ເຮົາກະແຮ່ງມີຄວາມດິຕົນ ເຮົາກະຢາກ ອັນໃດທີ່ເຮົາແບບ ເຮົາຊ່ອຍຫຍັງໄດ້ບໍ່ ອີ່ຫຍັງຈັ່ງຊີ້ຫັ້ນນະ. ເຮົາຈັ່ງ ຕອນທີ່ເຮົາຂຶ້ນໄປວຽງຈັນ ເຮົາຈັ່ງໄປແວະຢ້ຽມຢາມລາວຫັ້ນນະ. ແຕ່ບາງສິ່ງບາງຢ່າງທີ່ເຮົາໄດ້ສຳຜັດມາ ເຮົາກະບໍ່ສາມາດທີ່ຈະມາລະບາຍໄດ້ເນາະ ເພາະວ່າເຮົາບໍ່ຢາກໃຫ້ມັນໄປກະທົບກັບຄະດີຂອງເຂົາ ແບບລາວກະແລ່ນເລື່ອງ ລາວກະແລ່ນເລື່ອງໃຫ້ທະນາຍລາວສູ້ ລາວກະສູ້ຄະດີ ລາວຄິດວ່າລາວຍັງມີໂອກາດທີ່ຈະກັບໄປຢູ່ປະເທດອາເມລິກາຫັ້ນນະ. ແລະ ສ່ວນນາງຜູ້ທີ່ມາສົດໆຮ້ອນໆ ຜູ້ທີ່ຖືກສົ່ງກັບມາອີກນີ້ກະ Mai Vang pleaded guilty in 2020 to theft by swindle, admitting she stole $450,000 from fellow church members and acquaintances in what the Hennepin County Attorney's Office called at the time a ginseng scam. According to the criminal complaint, Vang told the victim she was dying of cancer when she solicited investment money for a non-existent ginseng farm in Wisconsin, then spent that money on gambling. Vang agreed to serve a 54-month prison sentence, which she has since completed. Her petition to plead guilty, which Vang signed, says, "I understand that if I am not a citizen of the United States, my plea of guilty may result in deportation." Now, KARE 11 News has confirmed Vang is currently detained by ICE in Kandiyohi County, facing possible deportation. And the Minnesota Public Defender's Office and Hennepin County Attorney's Office are asking a judge together to allow Vang to withdraw her guilty plea. When somebody's facing deportation based off a felony conviction, would removing that guilty plea prevent the deportation? It certainly can. Minnesota immigration law attorney David Kubat, who is not a part of this case, says this scenario is rare, but if the judge believes the conviction had a constitutional problem, then she could overturn the guilty plea. From the court's perspective, it comes down to whether the person's plea was knowing, intelligent, and voluntary. Vang's attorney is arguing that before she pleaded guilty, Vang was wrongly told she was avoiding a longer sentence that would come if she went to a trial. The prosecutor's office agrees and co-signed a stipulation. Chief Judge Carrie Meyer, who will make the decision, noted that she was aware of the urgency for a decision because of Vang's situation with ICE. This might be the entire difference for her with respect to whether she can even present a case that she should be able to remain or not. ກັບເທົ່າທີ່ພີ່ນ້ອງຟັງຄລິບສັ້ນໆທີ່ເຮົາເອົາມາໃຫ້ຟັງຫັ້ນນະ ພີ່ນ້ອງຄິດຈັ່ງໃດ? ເພາະວ່າຂໍ້ອ້າງທີ່ເຂົາອ້າງຄືກັນເນາະ ຂອງມາຍກັບຂອງມ້ານີ້ ຂອງນາງມາຍກັບນາງມ້ານີ້ ຂໍ້ອ້າງຂອງເຂົາຄືກັນ ກໍຄືແບບ ເຂົາຄິດວ່າການທີ່ມີຂໍ້ສະເໜີໃຫ້ເຂົາວ່າ ຄັນເຊັນໂຕນີ້ ແລະ ໂທດເຈົ້າມັນຈະລົດໜ້ອຍລົງເນາະ ແຕ່ວ່າມັນມີອັນໜຶ່ງທີ່ເຂົາເວົ້າໃນນັ້ນວ່າ ຄັນແມ່ນເຈົ້າເຊັນໂຕນີ້ຫັ້ນນະ ແລະ ເຈົ້າບໍ່ແມ່ນຄົນທີ່ເກີດຢູ່ປະເທດອາເມລິກາ ເ ຈົ້າບໍ່ແມ່ນຄົນອາເມລິກາໂດຍກຳເນີດຫັ້ນນະ ເຈົ້າມີສິດທີ່ຈະຖືກເນລະເທດອອກຈາກປະເທດ ເຈົ້າມີສິດຫັ້ນນະ. ລາວກໍເຊັນເອກະສານໂຕນີ້ເນາະ ແລ້ວບັດນີ້ລາວຊິເອົາເຫດຜົນໝ່ອງນີ້ໄປຕໍ່ສູ້ໃນຄະດີຂອງລາວຫັ້ນນະ ວ່າຂ້ອຍເຊັນໄປໂດຍຄວາມຮູ້ເທົ່າບໍ່ເຖິງການ ໂດຍຄວາມເຂົ້າໃຈຜິດ. ອັນນີ້ມັນຟັງຂຶ້ນບໍ່? ແຮ່ງດີແບບຄົນທີ່ໄປຢູ່ ຄົນທີ່ແບບ ຄັນລາວຢູ່ປະເທດອາເມລິກາມາສ່ຳນີ້ຫັ້ນນະ ພາສາອັງກິດນີ້ກໍຄືພາສາແລກຂອງເຂົາລະເນາະ ເພາະວ່າພໍອັນປາກໄດ້ປຶບ ເຂົາກໍເວົ້າພາສາອັງກິດເລີຍຫັ້ນນະ. ເພາະສະນັ້ນ ມັນເປັນໄປໄດ້ບໍ່ທີ່ວ່າບໍ່ເຂົ້າໃຈ ບໍ່ເຂົ້າໃຈໃນຄຳອະທິບາຍຂອງທະນາຍ? ຮະ ພີ່ນ້ອງວ່າຈັ່ງໃດ? ແລ້ວກະຄືນາງມາຍນີ້ເນາະ ນາງມາຍຜູ້ອາຍຸ 55 ປີ ທີ່ລາວໄປຖືກຄະດີສໍ້ໂກງຫັ້ນເນາະ ຖືກຄະດີຕົ້ມເອົາເງິນຄົນອື່ນຫັ້ນນະ ຄືແບບລາວໄປຕົວະເຂົາວ່າລາວມີແຄນເຊີ ແລ້ວກະລາວ ແບບລາວໄປຕົວະເຂົາວ່າລາວມີສວນຈິງຊິງ ແລ້ວລາວກໍເອົາໝ່ອງນີ້ໄປ ສົງໄສລາວເອົາໝ່ອງນີ້ໄປຄ້ຳປະກັນ ແບບວ່າ ເອີ ຂ້ອຍມີສວນຈິງຊິງ ແລ້ວຂ້ອຍໃຫ້ເຂົາແບບຊ່ອຍເຫຼືອ ແລ້ວແບບຄັນແມ່ນເປັນຫຍັງມາແລ້ວ ລາວກໍຄືແບບວ່າ ເພື່ອຄວາມເອົາໄປຄ້າຍໆຄ້ຳປະກັນຫັ້ນນະ ແລ້ວກໍສະຫຼຸບແລ້ວລາວກໍຄືຕົວະເຂົາຫັ້ນນະ ເນາະ. ພີ່ນ້ອງວ່າຈັ່ງໃດ? ພີ່ນ້ອງຄິດຈັ່ງໃດ? ເຮົາກໍຍັງຄິດບໍ່ອອກວ່າການທີ່ເຂົາແບບຈະສູ້ຄະດີ ແລະເຂົາຈະເອົາເຫດຜົນທີ່ວ່າ ຂ້ອຍເຊັນໃບຍອມຮັບໄປ ເພາະວ່າຂ້ອຍບໍ່ເຂົ້າໃຈ ເພາະວ່າເປັນຄວາມເຂົ້າໃຈຜິດເນາະ. ແລ້ວກໍມີອີກໝ່ອງໜຶ່ງທີ່ໃນເອກະສານທີ່ເຂົາເຊັນຫັ້ນນະ ກໍບອກວ່າ ກໍບອກຊັດເຈນແລ້ວເນາະວ່າ ຄັນແມ່ນເຈົ້າບໍ່ແມ່ນຄົນອາເມລິກາ ເຈົ້າບໍ່ແມ່ນ US citizen ທີ່ແບບເກີດຢູ່ປະເທດອາເມລິການະ ເຈົ້າມີສິດທີ່ຈະຖືກເນລະເທດອອກຈາກປະເທດ. ເຈົ້າເຊັນຮັບ ເຈົ້າເຊັນຍອມຮັບໝ່ອງນີ້ຫັ້ນນະ ແລະເຈົ້າຊິເອົາໄປເປັນເຫດຜົນວ່າ ຂ້ອຍເຊັນໄປໂດຍຄວາມແບບເຂົ້າໃຈຜິດ ໂດຍຄວາມທີ່ແບບບໍ່ເຂົ້າໃຈປານໃດ. ອັນນີ້ມັນຟັງຂຶ້ນຢູ່ບໍ່ພີ່ນ້ອງວ່າ? ເອົາເວົ້າມາເບິ່ງ ພິຈາລະນາຊ່ອຍເບິ່ງວ່າ ຄືນາງມານີ້ ນາງມາຍັງນີ້ ລາວຊິໄດ້ກັບໄປບໍ່? ລາວຊິໄດ້ກັບໄປຫາຄອບຄົວລາວຢູ່ບໍ່? ແລ້ວກະສາວມາຍທີ່ໄປຕົ້ມ ທີ່ໄປຫຼອກຕົ້ມເອົາເງິນຄົນອື່ນມາ ເງິນຈຳນວນບັກຫຼາຍໆເນາະ ບໍ່ແມ່ນນ້ອຍໆ. ຕອນທີ່ລາວຖືກຄະດີຫັ້ນແມ່ນປີ 2020 ເນາະ ປີນັ້ນເງິນຍັງບໍ່ທັນເຟີ້ໃດ ຊື້ລົດຊື້ເຮືອນໄດ້ເລີຍໃດພີ່ນ້ອງເອີຍ ແບບຕັ້ງໂຕໄດ້ເລີຍຫັ້ນນະ ຄັນແມ່ນເຮົາເປັນຄົນທີ່ບໍ່ຟຸມເຟືອຍຫຼາຍຫັ້ນນະ. ແຕ່ວ່າລາວຕິດການພະນັນເນາະ ກໍຄືໃນລາຍລະອຽດທີ່ອອກໃນສື່ ທີ່ອອກໃນຂ່າວ ກໍຄືລາວເອົາເງິນຈຳນວນນີ້ໄປຫຼິ້ນການພະນັນ ໄປເສຍກັບການພະນັນ. ກ່ອນພີ່ນ້ອງຊິແບບວ່າ ຟັງຂ່າວ ຟັງຜູ້ນັ້ນເວົ້າ ຟັງຜູ້ນີ້ເວົ້າ ແລ້ວກະບໍ່ພໍໃຈ ບໍ່ພໍໃຈທີ່ລັດຖະບານສົ່ງຄົນກັບປະເທດ ແລະ ລາວເຮົາກໍໄປຖືກແຫ້ວນຳເນາະ ໄປຖືກຫາງແຖວນຳ. ກະຍ້ອນຫຍັງ? ກະຍ້ອນວ່າລັດຖະບານຜູ້ກ່ອນນັ້ນລາວເປີດໃຫ້ຄົນ ລາວເປີດປະເທດໃຫ້ຄົນເຂົ້າ ໃຫ້ຄົນເຂົ້າແບບບໍ່ມີການຈ້ຳນິ້ວມື ບໍ່ມີການແບບເບິ່ງປະຫວັດ ຊອກປະຫວັດອີ່ຫຍັງເລີຍຫັ້ນນະ. ແລ້ວກະເຂົ້າມາຫຼາຍໆຄົນ ກະຄົນສ່ວນຫຼາຍທີ່ເຂົ້າມາຈາກປະເທດ ຫຼາຍໆປະເທດຫັ້ນນະ ກະມາສ້າງຄວາມເດືອດຮ້ອນໃຫ້ປະເທດອາເມລິກາເນາະ. ກະຍ້ອນຈັ່ງຊັ້ນ ພໍ່ຕູ້ທຣຳລາວຈັ່ງສົ່ງຄົນກັບຄືນ. ເຮົາກະເລີຍ ຄົນລາວເຮົາກະເລີຍຖືກເລກໄປນຳ. ອັນນີ້ກະ ຄັນແມ່ນເປັນເຮົາຫັ້ນນະ ຄັນແມ່ນເຮົາຊິຄຽດຫັ້ນນະ ແມ່ນເຮົາຄຽດໃຫ້ພໍ່ຕູ້ໂຈ້ໄດ໋ ເຮົາບໍ່ຄຽດໃຫ້ພໍ່ຕູ້ທຣຳ. ເພາະວ່າຄັນແມ່ນພໍ່ຕູ້ໂຈ້ລາວບໍ່ປ່ອຍໃຫ້ຄົນເຂົ້າມາສ້າງຄວາມເດືອດຮ້ອນໃຫ້ປະເທດຫັ້ນນະ ພໍ່ຕູ້ທຣຳລາວກໍຄືຊິບໍ່ໂຫດຂະໜາດນີ້. ແລະ ສ່ວນຫຼາຍແລ້ວ ຄັນສັງເກດເນາະ ຄົນສ່ວນຫຼາຍທີ່ ກຸ່ມແລກ ຄົນກຸ່ມແລກທີ່ລາວເນລະເທດອອກ ກໍຄືຄົນທີ່ມີຄະດີຕິດໂຕ. ບາງຄົນກໍແມ່ນຢູ່ແບບ ມີຄະດີແຕ່ດົນແລ້ວ ແຕ່ມັນຍັງຕິດຢູ່ໃນປະຫວັດເຮົາຢູ່ຫັ້ນນະ. ແລະ ລາວແບບເວລາລາວມັນບໍ່ມີຫຼາຍເນາະ ລາວກໍຕ້ອງ ລາວບໍ່ມີເວລາຊິມາເບິ່ງເປັນຄົນໆຫັ້ນນະ. ລາວບໍ່ມີເວລາທີ່ຈະມາພິຈາລະນາວ່າ ຄະດີນີ້ມັນຫຼາຍປີແລ້ວ ມັນດົນແລ້ວ ໂຍະຍານໃຫ້ເຂົາ ບໍ່ສົ່ງເຂົາອອກ ເຂົາບໍ່ມີເວລາເຮັດແບບນັ້ນຫັ້ນນະເນາະ. ກໍຄືແບບເຂົາຕ້ອງສົ່ງຄົນອອກໃຫ້ໄດ້ໄວທີ່ສຸດ ໃຫ້ໄດ້ຫຼາຍທີ່ສຸດ. ກະກັບມາກັບສອງສາວເຮົານີ້ອີກເນາະ ກັບມາກັບສອງສາວເຮົານີ້ ພີ່ນ້ອງຄິດວ່າຈັ່ງໃດ? ຄືນາງມານີ້ ພີ່ນ້ອງຄິດວ່າລາວມີສິດບໍ່? ລາວຈະໄດ້ກັບໄປປະເທດອາເມລິກາອີກເທື່ອໜຶ່ງບໍ່? ແລ້ວກະສ່ວນນາງມາຍນີ້ເດ ເຂົາບໍ່ມີພີ່ມີນ້ອງຢູ່ນີ້ ເຂົາບໍ່ມີພີ່ມີນ້ອງຢູ່ນີ້ ເຂົາບໍ່ເຄີຍຢູ່ນີ້ ຄິດວ່າອັນນີ້ມັນເປັນເຫດຜົນພຽງພໍບໍ່ ທີ່ແບບລັດຖະບານອາເມລິກາຊິຮັບກັບຄືນ? ຄັນພີ່ນ້ອງຄິດເຫັນຈັ່ງໃດ ຝາກຂຽນຄອມເມັນໄວ້ແດ່ເດີ. ເຮົາກໍຢາກຮູ້ຫັ້ນນະວ່າ ຫຼາຍໆຄົນຄິດຄືກັນກັບເຮົາບໍ່? ເຮົາກໍບໍ່ກ້າເວົ້າປານໃດເນາະວ່າເຮົາຄິດຈັ່ງໃດຫັ້ນນະ. ເອົາເປັນວ່າເຮົາຢາກຮູ້ວ່າພີ່ນ້ອງຄິດຈັ່ງໃດ. ສຸດທ້າຍນີ້ກະຂອບໃຈເນາະ ຂອບໃຈຫຼາຍໆທີ່ພີ່ນ້ອງໃຫ້ຄວາມສົນໃຈ. ກະຕິດຕາມໄປນຳກັນເນາະພີ່ນ້ອງ. ຈັ່ງໃດກະແບບຄົນລາວຄືກັນຫັ້ນນະ ເຖິງແມ້ວ່າຖືກສົ່ງກັບມາຍ້ອນມີຄະດີ ຫຼືວ່າບາງຄົນກະຄິດຢາກກັບຢູ່ແລ້ວ ແລ້ວກະ ໂອ້ ໂຊກດີຊ່ວງນີ້ໄປສະເໜີໂຕກັບເລີຍ ຈັ່ງຊັ້ນກະດີຄືກັນເດ້ເນາະ. ຄືແບບບາງຄົນທີ່ແບບໄປເຮັດວຽກເຮັດງານໄດ້ຫຼາຍປີແລ້ວ ແລ້ວກະຄິດຢາກກັບມາຢູ່ແລ້ວ ແລະ ຄັນແມ່ນມີຈຸດປະສົງຈັ່ງຊັ້ນຫັ້ນນະ ກະໄປແຈ້ງໂຕເນາະ ເຂົ້າໄປ ໄປຕິດຕໍ່ກັບສະຖານທູດລາວຢູ່ອາເມລິກາຫັ້ນນະ ກໍໄປຖາມຂັ້ນຕອນເພິ່ນວ່າ ຕ້ອງເຮັດຈັ່ງໃດ ເຮັດຈັ່ງໃດ. ແຕ່ເທົ່າທີ່ເຮົາໄດ້ຍິນມານີ້ກໍຄື ຄັນຜູ້ໃດທີ່ແບບສະໝັກໃຈກັບ ຢາກສະເໜີໂຕກັບ ແລ້ວກະຄັນແມ່ນສະເໜີໂຕກັບ ຢ່າງໜ້ອຍເຮົາກໍຍັງມີໂອກາດຊິໄດ້ໄປອາເມລິກາອີກຫັ້ນນະເນາະ. ຂໍ້ດີຂອງປະເທດອາເມລິການີ້ກໍຄື ທຸກ 4 ປີກໍຊິມີການເລືອກຕັ້ງ ແລ້ວກະຄັນໂຊກດີກໍປ່ຽນ ຄັນໂຊກດີກໍຄືປ່ຽນຄົນບໍລິຫານປະເທດໃໝ່. ຄັນບາງທີກໍຕ້ອງເນາະ ກໍຕ້ອງມີສອງເທີມ ສອງເທີມກໍຄື 8 ປີ. ແຕ່ວ່າພໍ່ຕູ້ທຣຳນີ້ເຮົາຮູ້ຢູ່ແລ້ວວ່າ ອັນນີ້ເປັນເທີມທີສອງຂອງລາວ ລາວກໍມີເວລາ 4 ປີ. ໃຫ້ພີ່ນ້ອງຄິດວ່າ 4 ປີນີ້ 4 ປີນີ້ມັນບໍ່ໄດ້ດົນໃດພີ່ນ້ອງເອີຍ. ຄັນສົມມຸດວ່າເຮົາຕັດສິນໃຈສະໝັກກັບມາຫັ້ນນະ ເຮົາບໍ່ແນ່ເນາະ ອີກ 4 ປີ ກົດໝາຍເຂົາກໍອາດຈະປ່ຽນໃໝ່ ມັນອາດຈະໂຍະຍານຂຶ້ນ. ຄັນແມ່ນທຸກຢ່າງມັນລົງໂຕມັນດີແລ້ວ ມັນກໍອາດຈະໂຍະຍານຂຶ້ນຫັ້ນນະ. ເຮົາກໍຈະໄດ້ມີໂອກາດໄປຫຼິ້ນ ຫຼືວ່າໄປຢາມພີ່ນ້ອງ ໄປເຮັດວຽກເຮັດງານ ເຮົາຈຶ່ງໄດ້ມີໂອກາດແບບຊັ້ນອີກຫັ້ນນະ. ອັນນີ້ແມ່ນຄັນເປັນເຮົາໃດ໋ ອັນນີ້ ຄັນເປັນເຮົາ ອັນນີ້ເປັນຄົນອື່ນກໍບໍ່ຮູ້ເນາະວ່າເພິ່ນຄິດຈັ່ງໃດ ຕັດສິນໃຈຈັ່ງໃດ. ແຕ່ກະເຮົາກໍຢາກຮູ້ວ່າພີ່ນ້ອງຄິດຈັ່ງໃດກັບສອງສາວນີ້ ໂດຍສະເພາະນາງມາຍັງນີ້ ລາວຊິມີໂອກາດບໍ່? ລາວຊິມີໂອກາດກັບໄປປະເທດອາເມລິກາອີກເທື່ອໜຶ່ງບໍ່? ສຸດທ້າຍນີ້ກະຂອບໃຈພີ່ນ້ອງຫຼາຍໆເນາະ ທີ່ເຂົ້າມາຕິດຕາມ ແລະກະໃຫ້ກຳລັງໃຈ. ເຖິງແມ້ວ່າບາງຄົນບໍ່ເຫັນນຳກັນກັບເຮົາ ມັນກະຕ້ອງ ມັນເປັນເລື່ອງທຳມະດາເນາະພີ່ນ້ອງ. ຄົນເຮົາມັນຄິດບໍ່ຄືກັນ ມັນມັກບໍ່ຄືກັນ ມັນເຫັນຕ່າງຢູ່ແລ້ວ. ອັນນີ້ເຮົາກໍອອກຄວາມຄິດຄວາມເຫັນໄດ້. ເອົາເປັນວ່າມື້ນີ້ເຮົາຢາກຮູ້ວ່າພີ່ນ້ອງຄິດຈັ່ງໃດກັບເລື່ອງຂອງສອງສາວນີ້. ໂດຍສະເພາະສາວມາຍັງນີ້ ລາວມີໂອກາດບໍ່? ລາວຊິໄດ້ກັບໄປປະເທດອາເມລິກາອີກເທື່ອໜຶ່ງບໍ່? ເອົາໄວ້ພໍ້ກັນໃໝ່ ມີອີ່ຫຍັງຄືບໜ້າ ດຽວເຮົາຈະມາລາຍງານ. ມື້ນີ້ສ່ຳນີ້ເນາະພີ່ນ້ອງ ບາຍ.